ສະຫວັດດີຄ່ະ ວັນນີ້ມາເຮັດອ່ອມບອນ ບອນຫວານຈ້ະ ບອນຫວານ ອ່ອມບອນ ຫຼືວ່າແກງບອນຫັ້ນລະເນາະ ເຮົາກະຮ້ອງ ພາສາບ້ານເຮົາກະຮ້ອງໄດ້ສອງພາສາ ເຮົາກະມາລອກອັນນັ້ນ ເຂົາຮ້ອງວ່າອີ່ຫຍັງ ກາບມັນອອກກ່ອນເນາະ ແລ້ວກະເຮັດເປັນຊິ້ນເປັນຊິ້ນ ເພື່ອມັນຈະໄດ້ກິນງ່າຍໆ ເຮົາກະປອກໄປ ໜ້ອຍຫຼືຫຼາຍນັ້ນກະແລ້ວແຕ່ຄົນ ໄປເກັບບອນມາແຕ່ບ້ານເພື່ອນນະຄະ. ແລະນີ້ກໍຄືໜັງເນາະ ໜັງທີ່ເຮົາຈະເອົາໄປເຜົາໄຟເພື່ອມາໃສ່ແກງບອນ ຫຼືວ່າອ່ອມບອນເນາະ ເຮົາຈະໃສ່ສາມຕອນກໍພໍ ສາມຊິ້ນກໍພໍເນາະ ແລ້ວກໍດັງໄຟ ແລ້ວກໍມາເຜົາ ເຜົາ ມາຈີ່ເພື່ອໃຫ້ມັນສຸກເນາະ ເຜົາໄປເລີຍ ເຜົາໄຟໄປເລີຍ ໃຊ້ເວລາເຜົາໄປກໍ ສ່ຳຊາມັນສຸກກໍປະມານ 10 ນາທີໄດ້ເນາະ. ນີ້ກໍປະມານວ່າມັນສຸກແລ້ວເນາະ ເຮົາກໍອອກມາຈາກເຕົາໄຟເນາະ ໜັງສາມຕອນກໍປະມານນີ້ ເຮົາກໍຈະມາທັບ ທັບ ທັບ ເພື່ອໃຫ້ໂຕທີ່ມັນໄໝ້ຫັ້ນອອກເນາະ ທັບ ທັບ ເຮົາທັບ ທັບ ທັບໃຫ້ດຳໆມັນອອກ ແລ້ວກໍເອົາມີດເອົາຫຍັງມາຂູດອອກ ທັບໃຫ້ມັນອ່ອນໆ ນຸ້ມໆ. ກໍທັບ ທັບໄປເນາະ ທັບໄປ ໜັງສາມຕອນ ເຮົາກໍທັບໄປ ທັບໄປ. ທັບໄປແລ້ວ ເຮົາກໍມີດມາຂູດ ຂູດອີກທີໜຶ່ງເນາະ ເພື່ອໃຫ້ມັນດຳໆ ໃຫ້ມັນອອກເນາະ ເດ ມັນກໍໄດ້ປະມານນີ້ຕອນໜັງ. ສາມຕອນ ໜັງສາມຕອນຮຽບຮ້ອຍ ເສັດແລ້ວ ທັບເສັດແລ້ວ ນີ້ກໍຄືໜັງສາມຕອນ ເຮົາກໍຈະມາຊອຍ ຊອຍເປັນຊິ້ນເລັກໆເນາະ ເອົາມາຊອຍ ເອົາມາຫັ່ນເປັນຊິ້ນເລັກໆ ເພື່ອຈະເອົາໜັງນີ້ໄປແຊ່ ແຊ່ໄວ້ຄືນໜຶ່ງເນາະ ນີ້ເຮົາເຮັດໄວ້ແຕ່ຕອນເຢັນ ເພື່ອເຮົາຈະເຮັດແກງຕອນເຊົ້າມື້ອື່ນເນາະ ເຮົາກໍຫັ່ນເປັນຊິ້ນເລັກໆໄປຈົນກວ່າຈະແລ້ວພຸ້ນລະ. ກໍຄືໜ້າຕາທີ່ເຮົາເຮັດເປັນຊິ້ນແລ້ວແລ້ວເນາະ ແລ້ວເຮົາກໍຕົ້ມນ້ຳອຸ່ນໄວ້ທີ່ເຮົາກຽມໄວ້ ເອົາມາແຊ່ໄວ້ ແຊ່ຖິ້ງໄວ້ໝົດຄືນ ເພື່ອໃຫ້ໜັງມັນອ່ອນມັນນຸ້ມ ເພື່ອເຮົາຈະເຮັດມື້ອື່ນເຊົ້າເນາະ. ພໍຮອດມື້ອື່ນເຊົ້າມາແລ້ວກໍນີ້ ຂອງທີ່ເຮົາກຽມໄວ້ ມີນ້ຳຢານາງເນາະ ທີ່ເຮົາປັ່ນໄວ້ໃນເຂົ້າເບືອ ມີຫົວສີໄຄ ໝາກເຜັດ ຕຳໃສ່ຫົວຜັກບົ່ວແດງ ແລ້ວກໍຄືໜັງທີ່ເຮົາແຊ່ໄວ້ແຕ່ມື້ຄືນນະເນາະ ກໍມີໝູສັບກໍແລ້ວແຕ່ເນາະ ເອົາເປັນສາມຊັ້ນ ຫຼືວ່າມີກະດູກກໍໃສ່ກະດູກນະ ກໍຄືຜັກອີ່ຕູ່ ຜັກບົ່ວ ແລ້ວກໍຄືບ່ອນຂອງເຮົາເນາະ ເພື່ອຈະເຮັດການແກງປະສົມປະສານເຂົ້າກັນ ຈະຮ້ອງວ່າແກງບ່ອນ ຫຼືວ່າອ່ອມບ່ອນເນາະ ພາສາບ້ານເຮົາເນາະ. ເຮົາກໍໄປດັງໄຟແລ້ວ ໄປດັງໄຟເພື່ອກຽມຈະແກງບ່ອນ ແລ້ວເຮົາກໍເອົານ້ຳຢານາງໄປ ນີ້ກໍຄືນ້ຳຢານາງທີ່ເຮົາໄປຄ້າງໄວ້ ເຮົາກໍໃສ່ຫົວສີໄຄທີ່ເຮົາກຽມໄວ້ຕຳໄວ້ນັ້ນເນາະ ລົງໄປກ່ອນ ແລ້ວກໍລໍໃຫ້ມັນເດືອດ ຫຼືວ່າມັນຟົດເນາະ. ຫຼັງຈາກນັ້ນເຮົາກໍເອົາໜັງທີ່ກຽມໄວ້ນັ້ນລົງໄປເລີຍ ເທລົງໄປເລີຍ ຕົ້ມໄວ້ຈັກພັກໜຶ່ງ ເພື່ອໃຫ້ໜັງມັນອ່ອນໆ ນຸ້ມໆ ໄປຕື່ມອີກເນາະ. ກໍເອົາປາແດກໄປຕອນແດ່ເນາະ ລົງໄປເລີຍ ແຊ່ຕົ້ມໄວ້ ມັນຈັ່ງແຊບຈັ່ງນົວ ໃສ່ໄປເລີຍຕອນປາແດກ ແລ້ວກໍປຸງລົດຕາມແຊບຕາມນົວເລີຍເນາະ ໝາກເຜັດ ແປ້ງນົວອະໄລ ຜົງຊູລົດອະໄລ ໃສ່ໄປເລີຍຕາມຊອບໂຕນັ້ນເນາະ. ນີ້ກໍມັນຟົດແລ້ວ ມັນເດືອດແລ້ວກໍຊີ້ນໝູທີ່ເຮົາຫັ່ນໆ ໄວ້ນະ ກໍລົງໄປເລີຍ ຟົດເດືອດໆ ລົງໄປເລີຍ ຟົດໄວ້ສັກພັກໜຶ່ງ ເຮົາກໍເອົາບ່ອນລົງໄປໃສ່ເລີຍ ບ່ອນທີ່ເຮົາກຽມໄວ້ນະ ລົງໄປຕົ້ມ ຕົ້ມໄວ້ ເຮົາບໍ່ເຮັດເປື່ອຍຫຼາຍເນາະ ໂຕນີ້ກໍແລ້ວແຕ່ຄວາມມັກຂອງຄົນ ແບບບາງຄົນກໍເຮັດເປື່ອຍໆ ແບບ ແຕ່ນີ້ເຮົາບໍ່ເປື່ອຍ ເອົາຊ່ຳມັນສຸກ ເຮົາກໍປະມານນີ້ເນາະ ໜ້າຕາມັນກໍໃກ້ຈະສຸກແລ້ວ. ຫຼັງຈາກນັ້ນແລ້ວ ຂັ້ນຕອນສຸດທ້າຍກໍຄືຜັກອີ່ຕູ່ກັບໃບຜັກບົ່ວນັ້ນລົງໄປເລີຍ ຄຸກເຄົ້າໃຫ້ເຂົ້າກັນເລີຍ ຊິມລົດແຊບໄດ້ຕາມຄວາມແຊບຂອງແຕ່ລະຄົນເລີຍເນາະ. ຫຼັງຈາກນັ້ນແລ້ວເຮົາກໍກຽມປົງອອກຈາກເຕົາໄຟ ເພື່ອຈະເອົາມາກິນຈ້າ. ໄດ້ທີ່ແລ້ວ ປົງລົງມາເລີຍ ນີ້ກໍຄືຕັກມາແລ້ວ ເພື່ອຈະກິນເນາະ. ໜ້າຕາກໍປະມານນີ້ ແກງບ່ອນ ຫຼືວ່າອ່ອມບ່ອນຂອງເຮົາກໍຮຽບຮ້ອຍແລ້ວ ແຊບຄັກແຊບເວີ ແຊບອີ່ຫຼີວ່າຊັ້ນ ເຮັດເອງກໍໄດ້ ກຽມໄປເລີຍ. ໜ້າຕາກໍເປັນຕາແຊບນີ້ເນາະ ແລ້ວກໍຈະກິນກັບເຂົ້າໜຽວ ນີ້ມາເລີຍ ນີ້ໆ ເຮັດແລ້ວແລ້ວ ແລ້ວກໍປະມານນີ້ເນາະ ເຂົ້າໜຽວກໍ ອ້າວ ໜ້າຕາຊົງແຊບແທ້ວ່າ ທຳເອງອະລ່ອຍເອງ ກິນເອງ ແລ້ວກໍແຊບ ຈ້ຳໆ ຊີມໆ ໂອ້ຍ ແຊບຄັກເດ້ ຂ້ອຍກໍຄືມາເຮັດແຊບແທ້ເນາະ ໂຕນີ້ວ່າຊັ້ນເດ້ ຍ້ອງເອົາໂຕເອງ ແຊບອີ່ຫຼີ ແຊບອີ່ຫຼີ. ມາເດີພີ່ນ້ອງ ມາກິນນຳກັນເດີ ແກງບ່ອນ ຫຼືວ່າອ່ອມບ່ອນບ້ານເຮົາ ແຊບແທ້ໆ. ກໍກິນປະມານນີ້ເນາະ ແຊບ ມາກິນນຳກັນເດີທຸກຄົນ. ການເຮັດແກງບ່ອນເຮົາກະຈົບພຽງເທົ່ານີ້ເນາະ ເຮົາກະກິນໄປກິນໄປ ຄືຊິບໍ່ໝົດຕິເບາະ ຖ້ວຍໜຶ່ງນັ້ນນະ ກິນເຂົ້ານິດໜຶ່ງກໍພໍ ຢ້ານອ້ວນວ່າຊັ້ນ. ກິນໄປກິນໄປ ນາງກໍໄດ້ແຊບຊ້ອຍ. ມາກິນໄປ ແຊບ ແຊບອີ່ຫຼີເດີພີ່ນ້ອງ. ກໍຂອບຄຸນທຸກຄົນທຸກທ່ານທຸກກຳລັງໃຈນະຄະ ທີ່ເຂົ້າມາຮັບຊົມ. ມາເບິ່ງໜ້າຕາມັນໃກ້ໆອີກເທື່ອໜຶ່ງ. ໜ້າຕາ ບໍ່ແມ່ນໜ້າຕາເຈົ້າຂອງເດີຄ່ະ ໜ້າຕາຂອງແກງບ່ອນ ຫຼືວ່າອ່ອມບ່ອນນະຄະ. ແລ້ວກໍມາກິນໄປເລື້ອຍໆ ຈົນກວ່າຈະອີ່ມພຸ້ນລະ ກໍກິນບໍ່ໝົດດອກ. ໝົດນັ້ນ ປາດໂທ້ ນ້ຳໜັກຊິຂຶ້ນຈັກກິໂລເດວ່າຊັ້ນ. ກິນໄປເລື້ອຍໆຈ້າ ທັງຮ້ອນນຳ. ໂອ້ຍ ລວກປາກຄັກບາດນີ້ ແຊບອີ່ຫຼີ ແຊບເວີ. ມາຮອດນີ້ກະຈະໄດ້ ຈົບຄລິບພຽງເທົ່ານີ້ແລ້ວນະຄະ. ຂອບໃຈທຸກຄົນ ທຸກເລີບທຸກໄລ້ເດີ ທີ່ເຂົ້າມາຮັບຊົມ ແລະ ຄອຍຕິດຕໍ່ຕາມຄລິບໃໝ່ນະຈ້າ. ບາຍບາຍ.